ສະຫາຍ ນາງ ວັນມະນີ ພິມມະສານ ຮັບເລືອກເປັນເລຂາຄະນະພັກຮາກຖານ ພະແນກ ອຄນວ ອີກສະໄໝ. ກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຫຼື ອຄນວ ຈັດຂຶ້ນໃນວັນທີ 11 ມິຖຸນາ 2026 ທີ່ໂຮງແຮມແລນມາກ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ສະຫາຍ ນາງ ວັນມະນີ ພິມມະສານ ເລຂາຄະນະພັກຮາກຖານ ພະແນກ ອຄນວ, ມີບັນດາສະຫາຍຮອງເລຂາ, ສະມາຊິກພັກ, ພະນັກງານ, ແຂກຖືກເຊີນ, ອົງການຈັດຕັ້ງລັດວິສາຫະກິດອ້ອມຂ້າງ ພະແນກ ອຄນວ ເຂົ້າຮ່ວມ. ທີ່ປະຊຸມ, ສະຫາຍ ນາງ ວັນມະນີ ພິມມະສານ ໄດ້ກ່າວວ່າ, ກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກຮາກຖານ ພະແນກ ອຄນວ ຄັ້ງນີ້ ມີສະມາຊິກພັກສົມບູນເຂົ້າຮ່ວມທັງໝົດ 135 ສະຫາຍ, ເພດຍິງ 47 ສະຫາຍ ແລະ ມີແຂກຖືກເຊີນເຂົ້າຮ່ວມທັງໝົດ 87 ສະຫາຍ, ເຊິ່ງເປັນກອງປະຊຸມທີ່ມີຄວາມໝາຍສຳຄັນຢ່າງຍິ່ງ, ຈະໄດ້ພ້ອມກັນຕີລາຄາຄືນຢ່າງເລິກເຊິ່ງຕໍ່ຜົນງານການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າ ແລະ ພະແນກພະລັງງານ ແລະ ບໍ່ແຮ່ນະຄອນຫຼວງວຽງຈັນ ໃນໄລຍະ 5 ປີຜ່ານມາ ແລະ ຜົນງານການນຳພາຊີ້ນຳຂອງຄະນະພັກຮາກຖານທີ່ຖືກບົ່ງຕົວແຕ່ງຕັ້ງ ພາຍຫຼັງມີການໂຮມກົງຈັກການຈັດຕັ້ງຕາມມະຕິຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ, ເຊິ່ງໄດ້ຍົກໃຫ້ເຫັນຜົນໄດ້ຮັບດ້ານຕັ້ງໜ້າ, ຂໍ້ຂາດຕົກບົກຜ່ອງ ແລະ ບົດຮຽນທີ່ຖອດຖອນໄດ້ຈາກພຶດຕິກຳຕົວຈິງ. ພ້ອມດຽວກັນນີ້, ກໍຈະໄດ້ຄົ້ນຄວ້າກຳນົດທິດທາງ, ຄາດໝາຍສູ້ຊົນ ແລະ ແຜນວຽກຈຸດສຸມແຕ່ລະດ້ານຂອງຕົນໃນໄລຍະແຕ່ນີ້ຮອດປີ 2030 ແນໃສ່ປັບປຸງກໍ່ສ້າງໜ່ວຍພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ ເພື່ອເຮັດສຳເລັດໜ້າທີ່ການເມືອງຂອງຕົນ. ນອກນີ້, ກອງປະຊຸມຍັງຈະໄດ້ພິຈາລະນາຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາຂະແໜງການອຸດສາຫະກຳ ແລະ ການຄ້າ ໄລຍະ 5 ປີ ແຕ່ປີ 2026 ຫາ 2030 ແລະ ຈະໄດ້ມີການປ່ອນບັດເລືອກຕັ້ງເອົາຄະນະພັກຮາກຖານຊຸດໃໝ່ ເພື່ອສືບຕໍ່ນຳພາຄະນະພັກ, ໜ່ວຍພັກ, ສະມາຊິກພັກ, ພະນັກງານລັດຖະກອນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກຮາກຖານໃຫ້ປາກົດຜົນເປັນຈິງ. ໃນທີ່ປະຊຸມ, ບັນດາສະຫາຍໃນສະມາຊິກພັກ ພະແນກ ອຄນວ ໄດ້ໃຊ້ສິດປະຊາທິປະໄຕລົງປະຊາມະຕິ ປ່ອນບັດເລືອກເອົາຄະນະພັກຮາກຖານ ພະແນກ ອຄນວ ຊຸດໃໝ່ ແລະ ເປີດກອງປະຊຸມຄັ້ງປະຖົມມະລຶກ, ເຊິ່ງຜົນກອງປະຊຸມມີຄື: 1. ສະຫາຍ ນາງ ວັນມະນີ ພິມມະສານ ເປັນເລຂາຄະນະພັກ. 2. ສະຫາຍ ຄຳເປີ້ນ ວໍລະເດດ ຮອງເລຂາ ປະທານກວດກາພັກ. 3. ສະຫາຍ ປາລິສາດ ຂັນທະວົງ ຮອງປະທານກວດກາພັກ. 4. ສະຫາຍ ນາງ ຫຼ້າຊ້ອຍ ສີສຸພັນທະວົງ ຮອງປະທານກວດກາພັກ. 5. ສະຫາຍ ຈິນຕະນາ ເດດວົງສອນ ຮອງປະທານກວດກາພັກ. ຊັມເມີນີ້ບໍ່ຈົບງ່າຍໆ ຈະໂມເມັນໃດກໍໄປຕໍ່ໄດ້. ລຸກແລ້ວກໍອອກໄປ ເວລາໄມ່ລໍໃຄຣ. ເປີດຄວາມຊ່າ ຊ່າໄດ້ອີກ ລຸກແລ້ວກໍອອກໄປ ບອກວ່າຊ່າໄດ້ອີກ ເອົາອີກໄໝ? ເປັບຊີ ຊັມເມີນີ້ ຊ່າບໍ່ມີຈົບ.